ອົາບໍ່ ເອົາເວີຊັນຂອງອ້າຍເອງບໍ່? ອ້າຍຊິໃຫ້ເປັນໝໍລຳເດ້. ປີນີ້ຂຶ້ນເຮືອນ ປີໜ້າງານແຕ່ງເດີ. ຢ່າລືມ ຢ່າລືມ ລຸ້ນກັນເດີພີ່ນ້ອງເດີເນາະ ລະຫວ່າງນ້ອງຫຼ້ານ້ອຍກັບນ້ອງນ້ຳ ໃຜຊິມີຂ່າວດີກ່ອນກັນ? ນ້ອງນ້ຳ. ມາແລ້ວພີ່ນ້ອງເອີຍເນາະ ກ້າວຍ່າງເຂົ້າມາທາງບ້ານຊ່ອງຂອງນ້ອງນ້ຳອີກຄືເກົ່າຄືເດີມເນາະ. ເພີ່ມເຕີມຄືລຸງຈັນເອົາເຄັກມາເຊີໄພທາງນ້ອງນ້ຳ. ໄດ້ຍິນວ່າເພິ່ນບໍ່ເຄີຍກິນເຄັກພີ່ນ້ອງເອີຍເນາະ. ມື້ນັ້ນເພິ່ນກໍເຄີຍໄດ້ກິນແຕ່ຢູ່ເຮືອນນ້ອງຫຼ້ານ້ອຍພີ່ນ້ອງເອີຍເນາະ. ໂອ້ ສຽງເພງຕຶມໆຢູ່ບາດນີ້ພີ່ນ້ອງເອີຍ. ເອົ້າ ທາງນັ້ນມາເກັບເຕັນນະບາດນີ້. ງານລ້ຽງຍ່ອມມີວັນເລີກລາເພິ່ນວ່າພີ່ນ້ອງເອີຍເນາະ. ມາເບກເປັນສອງສາມເທື່ອນີ້ ຫ້ວຍ ເພິ່ນຮ້າຍເດ້ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍເນາະ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຂີຍຫຼ້າອີກຄືເກົ່າພີ່ນ້ອງເອີຍເນາະ. ກ້າວຍ່າງເຂົ້າມາທາງບ້ານນ້ອງນ້ຳເຮືອນງາມພີ່ນ້ອງ ກ່ອນຊິເດີນທາງກັບສູ່ພູມລຳເນົາເນາະ. ທາງລຸງຈັນກະມີເຄັກມາໃຫ້ທາງນ້ອງນ້ຳເພິ່ນເນາະ ທີ່ໄດ້ກ່າວໄວ້ເນາະວ່າຢາກຊື້ເຄັກໃຫ້ນ້ອງເພິ່ນ. ນ້ອງເພິ່ນວ່າບໍ່ເຄີຍກິນເຄັກ ບໍ່ເຄີຍມີວັນເກີດ ແຕ່ວ່າຊິຈັດວັນເກີດໃຫ້ເພິ່ນມື້ນີ້ເລີຍເນາະ. ເຊີໄພນ້ອງເພິ່ນມື້ນີ້ເລີຍເນາະ. ໄປເບິ່ງກັນວ່ານ້ອງເພິ່ນຊິເປັນແນວໃດພີ່ນ້ອງເນາະ. ໄປພຸ້ນແຫຼະ ທາງໜ້າພຸ້ນຕຶມໆຢູ່ພີ່ນ້ອງເນາະ. ໂທ້ ໂອ້ ຄັກອີ່ຫຼີບາດນີ້ພີ່ນ້ອງເອີຍເນາະ. ໄປພີ່ນ້ອງ ຕິດຕາມຮັບຊົມພາບບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ. ໂອ້ ເອົ້າ ພີ່ນ້ອງ ມັນສຽງເພງກໍໄດ້ງຽບສະຫງົບລົງແລ້ວພີ່ນ້ອງເນາະ. ທາງລຸງຈັນກໍໄດ້ຖືເຄັກເຂົ້າມາເຊີໄພທາງນ້ອງນ້ຳເພິ່ນພີ່ນ້ອງເນາະ. ຕົງກັບມື້ສັນວັນດີ ມື້ສີວັນງາມ ຂຶ້ນເຮືອນໃໝ່ໃສ່ຫຍ້າງາມພີ່ນ້ອງເນາະ. ໂຕະເຕັນແມ່ນພະແນກເພິ່ນ ຢູ່ບ້ານໃດອ້າຍ? ມາຮັບເອງ. ບ້ານດົງບໍ່? ບໍລິການເຕັມທີ່. ອັນນີ້ ທັງມາກກັນຢູ່. ໂອ້ ໄປ ລົມລົດຫົວອ້າຍເພິ່ນຜູ້ນີ້ແຫຼະ ຢູ່ໃນຮ້ານຊ່າງມື້ນັ້ນນະ. ແມ່ນບໍ່? ແມ່ນຫັ້ນແຫຼະ ນີ້ຍັງຈຳລາວໄດ້ຢູ່ນີ້. ເນາະ ໄປຫາມື້ກີ້ນີ້ບໍ່ເຫັນພີ່ນ້ອງເນາະ. ເມົາກັນເປັນຕາໜ້າ ບໍ່ວ່າກັນພີ່ນ້ອງເນາະ. ທາງນັ້ນລົງລົ້ມໂຕະລົ້ມເຕັນເລີຍພີ່ນ້ອງເນາະ. ໂດຍ ເຈົ້າ ສະບາຍດີເນາະ. ໂອ້ຍ ເບກແລ້ວເບກອີກ ສາມເບກ ສີ່ເບກແລ້ວນີ້ພີ່ນ້ອງເນາະ. ດຽວຈະເບກແຕກແລ້ວສັກໜ້ອຍອີກ. ໂອ້ຍ ບໍ່ຮ້າຍກັນຕິເນາະ. ເນາະ ໃກ້ຊິແລ້ວແລ້ວພີ່ນ້ອງເອີຍ. ມາຮອບນີ້ກໍຊິພັກກ່ອນລະບາດນີ້ເນາະ. ຟ້າວແຮງມື້ກີ້ນີ້ ໂຕນພຸ້ງ ເຮັດຂ້ອຍບັກງາມໆໜຶ່ງພີ່ນ້ອງເອີຍ ຫົວຈົນເນາະ. ຢ້ານມາບໍ່ທັນ ຢ້ານຄ່ຳ ແຈກໆຢູ່ບາດນີ້ພີ່ນ້ອງເອີຍເນາະ. ຈັ່ງໃດບາດນີ້ ຍັງວຽງຍັງເວັນຊ້ຳບາດນີ້ ໝຸ່ນອຸ້ຍປຸ້ຍພີ່ນ້ອງເອີຍເນາະ. ເຮືອນຄົນກໍຫຼາຍບາດນີ້. ອໍ ຜູ້ນີ້ມີບໍ່? ໄປ ໄປ ໄປເນາະ. ໄປອັນ ມາເປົ່າເຄັກອັນນ້ອງເພິ່ນແດ່. ມ່ວນຄືກັນເນາະ. ເພິ່ນເປັນຄົນຄັກຂະໜາດເນາະ. ໂດຍ ໂດຍ ໂດຍເນາະ. ລະເບີດໄດ໋ນີ້ ລະເບີດໄດ໋ນີ້. ເນາະ ເຮົາກໍໄດ້ໂຍກຍ້າຍຂຶ້ນມາ. ໂດຍ ເຈົ້າ ສະບາຍດີເນາະ. ມ່ວນເນາະມື້ນີ້ ແມ່ນບໍ່ເນາະ? ຟັງສຽງເດ້ ເປັນຈັ່ງໃດການມ່ວນຂອງເຈົ້າ ມ່ວນແບບໃດ? ຂໍຟັງສຽງນ້ອງຫຼານນ້ອຍອີກຄົນໜຶ່ງພີ່ນ້ອງເນາະ. ໂອ້ ມີຫຼາຍຜູ້ຫຼາຍຄົນໄດ໋ເນາະ ໃຫ້ຄວາມສົນໃຈທາງນ້ອງຫຼານ້ອຍເພິ່ນເນາະ. ຫຼາຍຢູ່ ຫຼາຍຢູ່ບໍ່? ມ່ວນກໍມ່ວນ ຜູ້ຍັງບໍ່ຢາກເມືອກໍມີບາດທີນີ້ເນາະ. ສາວຫຼານ້ອຍຜູ້ໃດໂທຂ້ອຍເບິ່ງນີ້ ທ່ຽງຄືນໝົດແລ້ວນີ້ພີ່ນ້ອງເອີຍ. ຂ້ອຍຊິເຝົ້ານ້ອງນ້ຳ ຊິຖ້າຟັງຄວາມຝັນແລ້ວ. ເຝົ້າຄວາມຝັນ ບອກກັນເດີ. ໂດຍ ມັນລາວຊິໄດ້ຝັນຢູ່ວ່າໄປຊິຂ້າງກັນຕະຫຼອດຢູ່ເນາະ. ເພິ່ນຈອບຢູ່ ກໍໃຫ້ໂອກາດລາວຝັນພໍຈັກມື້ໜຶ່ງເນາະ. ບ່າວຈັນຊິເມືອມື້ນີ້ບໍ່? ແມ່ນ. ໂດຍ ເດີນທາງປອດໄພເດີ ເບິດສຸມອາຍ. ບໍ່ມີຫຍັງຝາກຫຍັງຕ້ອນບໍ່? ບໍ່ມີຊ້ຳ ເພື່ອນກໍບໍ່ໄດ້ເມືອຊ້ຳ ເນາະ. ມາແຕ່ເຊົ້າ ມາແຕ່ເຊົ້າໆ ເນາະ ມາຊ່ອຍນ້ອງນ້ຳເພິ່ນ ມາແຕ່ເຊົ້າບໍ່ໄດ້ເມືອ ຍັງບໍ່ທັນເມືອ. ຊ່ອຍຈົນເສັດສິ້ນອີ່ຫຼີນີ້ເນາະ. ໂດຍ ຊ່ອຍມ່ວນເດີ ຊ່ອຍກິນຊ່ອຍມ່ວນນຳເນາະ. ສ່ວນຫຼາຍຊ່ອຍກິນຫຼາຍກວ່າ. ພໍຢູ່ບໍ່ເຂົ້າໜຶ່ງ? ພໍຢູ່ ເຫຼືອອີກເນາະ ເຫຼືອບໍ່? ພໍດີ ພໍດີເລີຍ ພໍດີເລີຍ ເປົາໜຶ່ງ ເປົາໜຶ່ງພໍດີເບິດເລີຍເນາະ. ເບິດເລີຍ ສອບໜຶ່ງທີ່ເອົາມາໃຫ້ລາວນະເນາະ. ຂອງກິນໄດ້ພໍຄົນບໍ່? ພໍຢູ່ ພໍຢູ່ ມີເຫຼືອຢູ່ບໍ່? ພໍໄດ້ຫໍ່ເມືອນີ້. ໂອ້ ບໍ່ເຫຼືອແລ້ວ ບໍ່ເຫຼືອອີກ. ພໍຢູ່ ແຕ່ວ່າບໍ່ເຫຼືອເນາະ. ພໍດີພໍງາມ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍທາງວັດຈັນຊວນຄືນເຂົ້າມາຕາມຄຳສັນຍາກັນໄວ້ຄືເກົ່າເນາະ. ມື້ນີ້ພີ່ນ້ອງທາງວັດຈັນ ນີ້ເນາະ ມື້ນີ້ເປັນມື້ສັນວັນດີເນາະ ພີ່ນ້ອງເນາະ. ໂດຍ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມ ບ້ານໃໝ່ຂອງນ້ອງນ້ຳເພິ່ນວ່າຊັ້ນຊະເນາະ. ແລ້ວກະນ້ອງເພິ່ນບໍ່ຮູ້ວັນເກີດເນາະ. ເກີດວັນທີຫຍັງ? ບໍ່ຮູ້ ໂອ້ ມື້ນີ້ແຫຼະວັນເກີດລາວແຫຼະ ເດືອນ ຄັນປີໜ້າຊິຈັດກໍຈັດມື້ນີ້ແຫຼະ. ເນາະ ມື້ນີ້ກໍມື້ດີມື້ງາມຢູ່ເນາະ ເອົາເປັນມື້ນີ້ເລີຍກໍແລ້ວກັນເນາະ. 22 ປີ ແຕ່ວ່າບໍ່ຮູ້ອາຍຸ ບໍ່ຮູ້ວ່າເກີດວັນໃດເນາະ ຊັ້ນຊະ. ບ່າວຈັນກໍເລີຍວ່າເຮັດຈັ່ງໃດເດ້ພີ່ນ້ອງເອີຍເນາະ ຊິໃຫ້ນ້ອງເພິ່ນລະລຶກເຖິງວັນເກີດໄດ້ນີ້ນະເນາະ. ກໍຊິເອົາມື້ປາກົດການອັນຍິ່ງໃຫຍ່ນີ້ຊະພີ່ນ້ອງເອີຍ ເປັນວັນເກີດຂອງນ້ອງເພິ່ນເນາະ ເນາະ ພໍ່ແມ່ພີ່ນ້ອງວ່າຈັ່ງໃດພີ່ນ້ອງເອີຍ. ກໍເລີຍຊື້ເຄ້ກວັນເກີດມາໃຫ້ເນາະ. ພໍດີແລ້ວ ບັດນີ້ກິນອັນຂອງມຶນເມົາແລ້ວກໍກິນຂອງຫວານເຂົ້າໄປ ບັດນີ້ອ້ວກແຕກ ອ້ວກແຕກ. ໂອ້ຍ ເສຍໂຄສົກເດ້ພີ່ນ້ອງເອີຍເນາະ ແຕ່ວ່າເຮົາກໍດີເດ້ ເຮົາບໍ່ໄດ້ເຂົ້າປາກໃຫ້ ເວົ້າກັນເລີຍຢູ່ໄດ້ເນາະ ມ່ວນເນາະ. ຊຸມເຈົ້າເວລາມີການມີງານນີ້ມ່ວນເນາະ ທາງພີ້ເນາະ. ໂດຍ ພາກັນກິນກັນອີ່ຫຼີ ກິນຫູດັບຕັບໄໝ້ຢູ່ເນາະ. ບັດເຮັດກໍເຮັດແທ້ເຮັດວ່າ ນຶກວ່າເມືອກັນເບິດເດ້ ມາພໍຍັງຢູ່ພີ່ນ້ອງເນາະ ບໍ່ຕາຍບໍ່ເຫຼືອ. ຄັນຊຸມເຮົາຊຸມນ້ອງເມືອ ນ້ອງນ້ຳກໍບໍ່ມ່ວນ ເນາະ ພີ່ນ້ອງເອີຍ. ໝູ່ຄູ່ກໍບໍ່ຂຶ້ນມາຫຼາຍ ເອົາ ບໍ່ເປັນຫຍັງ ອາຍເນາະ. ຄັ້ງແລກແຫກມາກໍສາມຄົນນີ້ກໍໄດ້ເນາະ ເປົ່າ ສີ່ ຫ້າ ເນາະ ຄົນ. ໂດຍ ມື້ນັ້ນນ້ອງຫຼານນ້ອຍເປົ່າໄປແລ້ວເນາະ. ມື້ນີ້ເປັນວັນທີ 5 ເດືອນ 4 ເມສາເດີພີ່ນ້ອງເດີເນາະ ວັນເສົາເນາະ. ໂດຍ ໃຫ້ຖືຊະວ່າເປັນວັນເກີດຂອງນ້ອງເພິ່ນເລີຍ ໂດຍເນາະ ເນາະ. ກໍເປັນວັນງາມຢູ່ເດ້ ມື້ນີ້ກໍໄດ້ເນາະ ວັນງາມເດ້ມື້ນີ້. ໂດຍ ທາງປ້າລຸງເພິ່ນກໍເກີດວັນທີ 5 ນີ້ກໍວັນງາມເນາະ. ຈື່ໄວ້ເດີ ປີໜ້າ ວັນທີ 5 ເດືອນ 4 ນີ້ເອົາໂລດ ຈັດໂລດ ຈັດໄປໂລດ. ໂອ້ຍ ເອົາ ຊິບໍ່ເວົ້າລົບກວນນ້ອງເພິ່ນຫຼາຍເນາະ ຢ້ານເພິ່ນຂັດຈັງຫວະເພິ່ນ. ໂອ້ຍ ເຄ້ກເພິ່ນກໍງາມໜຶ່ງ ອໍລຸ ເອີຍ ມັນ ງາມຫຼາຍ ພ້າວແຮງໂພດ ກິນນີ້ພ້າວ ຢ້ານມາບໍ່ທັນ ລົດກໍລົມຢາງເບິດ ຕຳລົດນາງຟ້າຂ້ອຍເນາະ. ຕະກີ້ເຮັດຄ່ອຍລອຍຢູ່ ເຮັດໜ້າບູດຄືຍູ້ຢູ່ ບາດນີ້ຕາຍຄັກ ເອີຍ ເນາະ. ຢາກເອີຍ ລະເຮັດອັນໃດ ງາມຢູ່ບໍ່ນ້ອງ? ມັກຢູ່ບໍ່ສີ ເຈົ້າມັກສີຊົມພູເນາະ. ມື້ເຊົ້າເຈົ້າກໍໃສ່ສີຊົມພູ ນ້ອງຫຼານ້ອຍເນາະ. ມີຄົນຕີເຍອະເນາະ ນ້ອງນ້ອຍເພິ່ນຊ້ອມຢູ່. ເຮັດຈັ່ງໃດບາດນີ້ ເອົາກັບຟືນກັບໄຟເນາະ. ເຮັດໄດ້ບໍ່? ມຽນແດກຫຼາຍສັງ ເອົາມາຜິດແລ້ວ ຜິດອີກແລ້ວບໍ່? ເອົາໃຫ້ລາວ 25 ປີ ເອົ້າ ໂອ້ຍ ໄປບອກວ່າ 22 ເດີວ່າເນາະ. ຈັ່ງໃດລະບາດນີ້? ບໍ່ໃສ່ກໍໄດ້ນະ. ບໍ່ໃສ່ເນາະ ເອົາໂຕນີ້ເອົາເນາະ. ອອກເລີຍແລ້ວ ຫຼັກສອງ ເອົາ ມື້ອື່ນຢ່າລືມໃສ່ຫຼັກສອງເດີ. ເອົາ ກ່ອນຊິລ່ຳລາຈາກກັນມື້ນີ້ກໍ ເບິ່ນໄດ້ເງິນໃໝ່ ໜ້າເບິ່ນໄດ້ ຄັກຈັງຫວະເພິ່ນຫຼາຍ ເພິ່ນບໍ່ຮ້າຍບໍ່ເນາະ? ບໍ່ ເປັນຫຍັງເນາະ? ບ່າວລຸງເຮີມມາແລ້ວບໍ່ມື້ນີ້? ມາແລ້ວ. ມາກັນຈັກຄົນ? ບ່າວໄລ ບ່າວຕູນ ບ່າວໄລ ລຸງເຮີມຕຳສົ້ມ ເຂົ້າປຸ້ນກັບໝາກຫຸ່ງ. ລຸງເຮີມກໍສີມືດີເດ້ ແຊບ. ໂອ້ ກິນກັບໄກ່ແຊບ. ສຸດຍອດກໍຢູ່ນຳລາວແຫຼະ ເລື່ອງເຮັດຢູ່ເຮັດກິນໃນທີມງານນີ້ເນາະ. ແຊບລຸງ. ຈັກແລ້ວ ຍ່ອງເກັ່ງ. ບໍ່ ຄົນເຮັດເກັ່ງ ນ້ອງກໍຍ່ອງເກັ່ງ ບ່າວຈັນກໍແຊບ. ຮູ້ແລ້ວ ຜູ້ອື່ນຍັງບໍ່ຊີມ. ຕຳອີກກໍວ່າແຊບອີກນີ້. ລາວຍັງບໍ່ຕຳ ຜູ້ໃດຕຳແຊບ ນ້ອງກໍຍ່ອງແຊບເນາະ ບໍ່ແຊບ ນ້ອງກໍວ່າບໍ່ແຊບ. ລຸ ແອມລຸກະ ແອມລຸ ແອມລຸ ແອມລຸນີ້ແຊບຫຼາຍບໍ່? ແລະ ພີ່ນ້ອງເອີຍເນາະ ໂອກາດໜ້າພາໃໝ່ຊິມາຕຳໃຫ້ກິນໃໝ່ອີກເດີ. ໂດຍ ເນາະ ມີການມີງານອີກກ່ອນ ພີ່ນ້ອງເນາະ. ໝາກມ່ວງນ້ອຍເຈົ້າໃຫຍ່ສາກ່ອນ ຢູ່ເຮືອນຄືເຫັນຍັງນ້ອຍຢູ່. ໃຫຍ່ແລ້ວ ໃກ້ຊິໃຫຍ່ແລ້ວ. ດຽວຊິແວະກັນ ພາກັນໄປຫຼິ້ນເຮືອນນ້ອງເພິ່ນໃໝ່ອີກເນາະ. ໂດຍ ຢູ່ງາມເດ້ ເຮືອນນ້ອງເພິ່ນເນາະ. ທົ່ງໄຮ່ທົ່ງນາ. ເອົາ ບໍ່ວ່າຫຼາຍ ຢາກກັນທາງພີ່ນ້ອງ ນ້ອງເພິ່ນກໍຢາກຍ້ອນຢາກມ່ວນຢູ່ເດ້ນີ້ເນາະ. ເຮົາກໍຊິໄດ້ມາເປົ່າເຄ້ກວັນເກີດນ້ອງເພິ່ນເດີເນາະ ມື້ນີ້ກະບໍ່ມີຫຍັງອັນຊັບຊ້ອນເດີ ມື້ເດີເນາະ. ຢາກມີແນວເຊີໄພດຶງຂຶ້ນມາລະມີຫັ້ນມີນີ້ເດ້. ແຕ່ ມີແຕ່ເຄ້ກຢ່າງດຽວເດີ. ປີນີ້ມີເຄ້ກ ປີໜ້າ ປີໜ້າມີຄູ່. ໂອ້ຍ ອະທິຖານເດີ. ເອົາ ເອົາ ບາດນີ້ເນາະ ຮ້ອງເພງຮ່ວມອວຍພອນວັນເກີດໃຫ້ນ້ອງເພິ່ນເນາະ. ໂດຍ ເນາະ ເປັນວັນເກີດຂອງນ້ອງເພິ່ນ ວັນທີ ບ່າວບຸນຮ້ອງເປັນບໍ່ ກໍວ່າ ບ່າວຈັນບອກວ່າບ່າວບຸນຮ້ອງເປັນ. ຮ້ອງຫຍັງ? ສຸດຍອດແລ້ວ ບ່າວບຸນນີ້ Happy Birthday. ໂດຍ ເອົາບໍ່ ເອົາເວີຊັນຂອງອ້າຍເອງບໍ່? ອ້າຍຊິໃຫ້ເປັນໝໍລຳເດ້. ນ້ອງກໍ ຄັກແທ້ນີ້ ນ້ອງກໍຈິງຈັງ ຟັງເທີຟັງວ່າ. ເອົ້າ ຮ້ອງພ້ອມກັນຊະ ພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ. Happy birthday to you. Happy birthday to you. Happy birthday, happy birthday, happy birthday to you. ໃຫ້ເຈົ້ານັ້ນແຂງຍາວໆ ບໍ່ແມ່ນເນາະ. ເອົາ ດຽວອວຍພອນກ່ອນເນາະ ແລ້ວອະທິຖານກ່ອນ. ຂໍໃຫ້ເປັນວັນເກີດຂອງເຈົ້າແລ້ວກັນເດີນ້ອງເດີ. ອະທິຖານເນາະ ເນາະ ບາດນີ້ ຖືວ່າໄດ້ກໍໄດ້ຂອງຂວັນຊິ້ນໃຫຍ່ແລ້ວກໍແລ້ວກັນເນາະ. ເນາະ ນີ້ແຫຼະພີ່ນ້ອງເນາະ. ເຮືອນພີ່ນ້ອງ ຕຽມຕາມໄປດ້ວຍໄຟ ແລ້ວກໍຫ້ອງນ້ຳກຳລັງຊິຕາມມາເນາະ. ໂດຍ ແລ້ວກໍເປັນວັນເກີດອີກ ໂອ້ຍ ພີ່ນ້ອງເອີຍ ເນາະ ນ້ອງເນາະ. ດີໃຈນຳເດີ ມື້ນີ້ດີທີ່ສຸດແລ້ວເນາະ. ໂອ້ຍ ກໍບໍ່ມີຫຍັງເຊີໄພເຈົ້າຫຼາຍກວ່ານີ້ເນາະ ພີ່ນ້ອງເນາະ. ຢາກໄດ້ ຢາກເຊີໄພຫຼາຍກວ່ານີ້ຢູ່ ແຕ່ວ່າເງິນເບິດແລ້ວພີ່ນ້ອງເອີຍເນາະ ມາຫຼາຍມື້ໂພດ ຊື້ຢາກຊື້ກິນເບິດແລ້ວ ກໍເລີຍຊື້ເຄ້ກນີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ແພງດອກ ນີ້ກໍໄດ້ ເສຍດາຍມັນ 200,000 ກວ່າ ເນາະ. ບໍ່ເປັນຫຍັງເດີ ໃຫ້ເຈົ້າສຸຂະພາບແຂງແຮງເນາະ. ປີນີ້ຂຶ້ນເຮືອນ ປີໜ້າງານແຕ່ງເດີ. ຢ່າລືມ ຢ່າລືມ ລຸ້ນກັນເດີພີ່ນ້ອງເດີເນາະ ລະຫວ່າງນ້ອງຫຼ້ານ້ອຍກັບນ້ອງນ້ຳ ໃຜຊິມີຂ່າວດີກ່ອນກັນເນາະ. ນ້ອງນ້ຳກ່ອນ. ບໍ່ ຫຼ້ານ້ອຍກ່ອນ. ຍັງບໍ່ມີທັງຄູ່. ໄປເບິ່ງ ເບິ່ງເພິ່ນເດີ ນີ້ຊິໄປກ່ອນເນາະ. ແມ່ນ. ຈັກແຫຼະ ຄົນງຽບໆນີ້ແຫຼະໄປກ່ອນ ກໍໄປສູ່ ລາວໄປກ່ອນລາວ. ອັນຊຸມເຈົ້າຮູ້ນ້ອງວາຍ ນ້ອງວາຍບໍ່? ຮູ້ ເພິ່ນເອົາຜົວແລ້ວ ເອົາຢູ່ບ້ານນອກ. ເອົາ ເພິ່ນມາເອົາຜົວຢູ່ພີ້ ມາຢູ່ນຳຜົວພີ້ບໍ່? ໂດຍ ອາຍຸ 13 ປີນີ້ແຫຼະເນາະ ແມ່ນບໍ່? ອາຍຸຍັງນ້ອຍນີ້ເດ້ພີ່ນ້ອງເອີຍເນາະ. ເນາະ ກັນແຫຼະ ອາຍຸ 13 ປີແລ້ວ ເນາະ ມີຄອບມີຄົວ ພີ່ນ້ອງເອີຍ ເຖົ້າແລ້ວ. ຖືວ່າບໍ່ເຖົ້າແທ້ພີ່ນ້ອງເອີຍເນາະ. ປີໜ້າກໍຍັງຢູ່ ທາງບ້ານເພິ່ນນີ້ອາຍຸ 19 ປີ 20 ປີ ເພິ່ນວ່າເຖົ້າໄດ໋ເນາະ. 13 14 ນີ້ ເພາະວ່າຫາກໍເປັນສາວ. ນ້ອງນ້ອຍເພິ່ນນ້ອຍໃຈໄດ້ຫັ້ນເນາະ 21 22 ນີ້ໄດ້ພີ່ນ້ອງເອີຍເນາະ. ທາງບ້ານເຮົາບັດຫາກໍເປັນສາວເນາະ. ອາຍຸ 21 22 25 ພຸ້ນ ເພິ່ນຈຶ່ງເອົາ ພີ່ນ້ອງເອີຍເນາະ. ແຕ່ທາງເພິ່ນນີ້ໃສ່ກັນແຕ່ນ້ອຍ ພີ່ນ້ອງເນາະ. ມື້ນີ້ມື້ອື່ນຊິເມື່ອຍແດ່ ເພາະວ່າມື້ນີ້ກໍຊິກວາດເຮືອນຊານເນາະ ແລ້ວກໍຊິເກັບເຂົ້າຂອງ ອື່ນກໍລ້າງຖ້ວຍລ້າງບ່ວງອີກເນາະ ເມື່ອຍເດີເນາະ ອົດເອົາເດີນ້ອງເດີ ສະນັ້ນມັນກໍຜ່ານໄປເນາະ. ຄັ້ງໜຶ່ງວ່າຊັ້ນໆ ໃນຊີວິດເນາະ ມີປາກົດການນີ້ ຖືວ່າຫາຍາກເດ້. ເມື່ອຍກໍຢ່າແລ້ວ ໄດ້ເຮືອນຢູ່ແລ້ວ. ພີ່ນ້ອງ ຍິ້ມໃຫ້ມັນມີຄວາມສຸກແດ່ເດີ. ໂດຍ. ນ້ອງເພິ່ນແບບວ່າຍິ້ມຢູ່ ແຕ່ວ່າແວວຕາເສົ້າໆ ເດ້ພີ່ນ້ອງເນາະ. ໃຊ່ ເສົ້າໆ. ລາວສາຍຕາມັນເປັນແບບນີ້ ສາຍຕາລາວ. ສາຍຕາ ໃຊ່ ຫັນມາເບິ່ງຢູ່ຫວາ ຕາແມວມອງ. ເນາະ ພີ່ນ້ອງ ດີໃຈເນາະ ດີໃຈ ດີໃຈ ອ້າຍກໍດີໃຈນຳເດີ ທີ່ເຈົ້າມີມື້ນີ້ໄດ້ເນາະ. ເຮົາກໍສຽງເພິ່ນຢາກຫ້າວຢາກຫຍັງເດ້ພີ່ນ້ອງ ເພິ່ນຊິເວົ້າຫຼາຍບໍ່ໄດ້ເດ້ບາດນີ້ເນາະ ຊິເມືອພັກກ່ອນ. ຊິປົບກ່ອນລະພີ່ນ້ອງເນາະ ບາດນີ້ເນາະ. ຂອບໃຈເບົາຈັນເດີ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຂໍໃຫ້ໄດ້ ເອົາ ເອົາ ເປັນມີຫຍັງຢາກເວົ້ານ້ອງເພິ່ນບໍ່? ມີຫຍັງຫຼາຍເນາະ ທາງບຸນນີ້ກະຂໍສະແດງຄວາມດີໃຈ ແລະກະຍິນດີນຳເນາະ ມາເຮັດຕັ້ງແຕ່ຕອນເຮືອນເຊເນາະ ຈົນເຮືອນງາມ ເຮືອນງາມ ມາເປັນນ້ອງນ້ຳເຮືອນງາມເນາະ. ບໍ່ໄດ້ເຊແລ້ວນີ້ ກະທາງຜູ້ຫຼັກຜູ້ໃຫຍ່ໃຈບຸນເພິ່ນສ້າງສາເນາະ ແລ້ວກະທາງທີມງານເຮົາກະທຸກຄົນຕັ້ງໃຈເຮັດໃຫ້ເນາະ. ກະມີແຕ່ທາງນ້ອງນ້ຳໃນອະນາຄົດກະຕັ້ງໃຈແລ້ວໄວ້ເນາະ ຫາເງິນຫາຄຳກະດູແລຄອບຄົວເນາະ ຮັກແພງກັນເນາະ ສ້າງສາພັດທະນາເອງນຳບັດເດີ. ທາງເຮົາກະເສັດສິ້ນທຸລະ ແລ້ວກະບາງເທື່ອກະແວ່ແດ່ເນາະ ບາງເທື່ອກະບໍ່ໄດ້ແວ່ແດ່ເນາະ ກະວ່າງກະມາແວ່ຫາກັນເນາະ ມາຢ້ຽມຢາມຖາມຂ່າວເດີ. ກາຍໄປກາຍມານີ້ແຫຼະ ພີ່ນ້ອງເນາະ ທາງໃກ້ເຮືອນໃກ້ທາງຢູ່ເນາະ ຮັກແພງກັນເດີເນາະ ເປັນນ້ອງກັນ. ນ້ອງນ້ຳຄືຊິເຫງົາແລ້ວ ບໍ່ເຫັນທີມງານມາດົນໆເທື່ອ ເນາະ. ເຄີຍເຫັນຕະຫຼອດແຕ່ບໍ່ເຫັນ ເຫງົາໜ້ອຍໜຶ່ງເນາະ. ແວະຢູ່ ຊິແວະຢູ່ເນາະ ຫາປູກແນວກິນໄວ້ຫຼາຍໆເດີ ຊິມາແວະກິນນຳເດີ. ຖົ່ວແຕງປູກໂລດ ຖ້າມີນະ ທີມງານເຮົາມັກແວ່ ຖ້າບໍ່ມີເພິ່ນຊິບໍ່ເຂົ້າມາເດ້ ສ່ວນຫຼາຍເດ້ ນ້ຳພິກໝາກພາຍ ວ່າມີເພິ່ນຊິເຂົ້າມາ. ຈື່ໄວ້ເດີ ເອົາ ໄປ ຊັ້ນເຮົາກະຊິ ເພິ່ນໂຈະເພິ່ນດົນຫຼາຍເດີ ເບຣກເພິ່ນຊິແຕກເນາະ. ມີຄວາມສຸກຫຼາຍໆເດີມື້ນີ້ເດີເນາະ ນ້ອງຫຼານ້ອຍ ຝາກເບິ່ງຝາກແຍງ. ໂດຍ. ຈັກຊິເອີ້ນ ຜູ້ນີ້ເປັນນ້ອງເນາະ ຜູ້ນີ້ເປັນເອື້ອຍເນາະ. ໂດຍ. ຜູ້ນີ້ 20 ຜູ້ນີ້ 22 ແຕ່ຂ້ອຍໃຫຍ່ກວ່າລາວ. ສ່ຳກັນແຫຼະເນາະ. ເອົາ ຖ່າຍຮູບ ຖ່າຍຮູບ ນ້ອງຫຼານ້ອຍກໍຄືກັນ. ໂອ້ຍ ຫ່ຽວເດີພີ່ນ້ອງເອີຍ ແດດແຮງມື້ນີ້. ໂອ້ ຫາກະໝຸ່ນອອກມາແຕ່ບ້ານແຕ່ນາພີ່ນ້ອງເອີຍ. ເອົາມາແຕ່ພຸ້ນບໍ່? ແມ່ນ. ຍ່າງລົດກະບໍ່ມີພັດລົມ. ອອກມາພີ່ນ້ອງເອີຍ. ເອົາໄປຊົ່ວສຳແຫຼະ ຫຼືວ່າແບ່ງປັນນ້ອງໆເພິ່ນກິນເດີ. ແຊບໆເນາະ. ໂອ້ຍເນາະ. ເອົາ ອ່ະ ໃຫ້ຄືລະບ່າວແດ່. ຊິລາກັບບ້ານກ່ອນ ທາງເຮົາກັບພີ່ນ້ອງເອີຍເນາະ. ມາໄວໄປໄວເດ້. ພໍ້ກັນໃໝ່ເນາະ. ເອົາ ຕາມສະບາຍ. ໂດຍ ໂດຍເນາະ. ໂດຍ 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 ເອົາ ສະຕາດໂລດເຈົ້າ. ສະຕາດເລີຍເຈົ້າ ສະຕາດເລີຍ. ໂອ້ ຂັດຈັງຫວະລາວຈະຫຶງເລີຍເດ້ນີ້ເນາະ ຕາມເບິ່ງນີ້. ພີ່ນ້ອງເອີຍເນາະ ທາງເຮົາກະຊິເດີນທາງມຸ່ງໜ້າອີກບາດນີ້ພີ່ນ້ອງເອີຍເນາະ ພຸ້ນແຫຼະ ກັບສູ່ພູມລຳເນົາເນາະ. ໂອ້ ພໍ່ຕູ້ນີ້ເນາະ ເອົາແຕ່ເຊົ້າໆເພິ່ນກໍໄດ້ເນາະ. ໄປ ເຮົາກໍໄດ້ບາດນີ້ເນາະ. ຂີ້ເຫຍື້ອຂີ້ຕອງຢູ່ຮົກຢູ່ເຮືອແດ່ເດີ ເພາະວ່າເພິ່ນຍັງບໍ່ທັນໄດ້ເກັບພີ່ນ້ອງເອີຍ. ດຽວເພິ່ນປັດກວາດເອງດອກວ່າຊັ້ນຊະ. ກວາດຕ້ອມເພິ່ນກໍຊິເຜົາເອງເພິ່ນດອກພີ່ນ້ອງເອີຍເນາະ. ລາກັນດ້ວຍພາບຄຶກຄື້ນລື່ນເລີງເນາະ ມີສີມີສັນໃນເຮືອນງານພີ່ນ້ອງເນາະ. ສຳລັບເຮົາກໍຄ່ອຍຄ່ຳແລງລົງແລ້ວ ກໍຊິໄດ້ອວຍຄືນກັບສູ່ພູມລຳເນົາພີ່ນ້ອງເນາະ. ແລະ ພົບພໍ້ກັນຢູ່ບ້ານຢູ່ຊ່ອງເນາະ ລະຫວ່າງທາງກະຊິພົບຊິພໍ້ຫຍັງທີ່ຕື່ນຕາຕື່ນໃຈ ທາງເຮົາກະຊິເກັບພາບບັນຍາກາດມາຝາກພີ່ຝາກນ້ອງໃຫ້ຮັບໄດ້ຊົມພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເອີຍເນາະ. ທາງລຸງຈັນເພິ່ນມາເຊີໄພ ເຄັກວັນເກີດທາງນ້ອງນ້ຳເພິ່ນພີ່ນ້ອງເນາະ ເປັນຂອງຂວັນຊິ້ນໃຫຍ່ຊິ້ນໂຕ ທາງຜູ້ໃຫຍ່ໃຈດີ ແລະ FC ທັງຫຼາຍພີ່ນ້ອງເນາະ. ຄັນເວົ້າແລ້ວກະເປັນທັງເຮືອນ ແລ້ວກະເຄັກເນາະ. ໂອ້ ຫຼາຍຢ່າງພີ່ນ້ອງເນາະ ຫ້ອງນອກຫ້ອງນ້ຳເນາະ ຖືວ່ານ້ອງ ຂໍໂທດຂໍອະໄພພີ່ນ້ອງເນາະ ຖືວ່ານ້ອງເພິ່ນນີ້ກະບຸນມີ ບຸນຫຼົ່ນທັບພີ່ນ້ອງເນາະ. ມາເຫັນຕັ້ງແຕ່ພຸ້ນແຫຼະ ເຮືອນເຊພີ່ນ້ອງເອີຍເນາະ. ຊື່ແທ້ໆເພິ່ນກະຄືນ້ອງນ້ຳ ພໍດີເຮືອນເພິ່ນເຊ ກະເລີຍນ້ອງນ້ຳເຊ ທາງໜຸ່ມຈັນຕັ້ງສາຍາໃຫ້ພີ່ນ້ອງເອີຍເນາະ. ໂອ້ ສຽງຄືດັງຂຶ້ນດັງຂຶ້ນແຕ່ລະບາດນີ້ເນາະ. ໄປເດີ ໄປເດີ. ເອົາ ພີ່ນ້ອງ ກະທຳມະດາປົກກະຕິໃນວົງສັງສັນເນາະ ສຽງຄ່ອຍສຽງເບົາກະມີແດ່ເນາະ ແລ້ວແຕ່ຜູ້ໃດຊິຄວບຄຸມອາລົມໄດ້ ກະຄືຜູ້ນັ້ນຄືສຸດຍອດພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກະລາແລ້ວພີ່ນ້ອງເນາະ ເວົ້າກັນຫຼາຍຢ່າກັນຫ່າງ ພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເນາະ.